ຄັ້ງແລກຄືກັນ ຄັ້ງແລກພີ່ນ້ອງເອີຍທີ່ໄດ້ມາ. ອັນນີ້ບໍ່ ບ່າວສາຍຝົນ? ນີ້ແຫຼະນີ້. ອ້າວ ສະບາຍດີບ່າວສາຍຝົນ. ໂດຍ ສະບາຍດີ. ຕົວຈິງສຽງຈິງບໍ່ນີ້? ໂດຍ. ໂອ້ໂធ ຄັ້ງແລກ ຄົນຂະຫຍັນເນາະພີ່ນ້ອງ. ຄັ້ງແລກເດ້ ບ່າວລາວບໍ່ຮູ້ເນາະ ມາຄັ້ງແລກ. ຄືໄວແທ້ເຮັດເຮືອນນີ້. ກໍບໍ່ຮູ້ແຫຼະ ຊ່າງເຮັດ. ຈັກມື້ແລ້ວບ່າວແອນບໍ່ໄດ້ມານີ້? ບໍ່ແມ່ນເປັນທິດແລ້ວວະ ຊິເຂົ້າເປັນທິດແລ້ວວະ. ປະຕູໄປໃສແລ້ວປະຕູ? ລາວໄປອັນນະ ໄປເຮືອນຊານ. ເພິ່ນຢູ່ກັນຈັກຄົນອັນນີ້? ສອງ ສອງຄົນບໍ່? ມາມື້ແລກໆ ຫາກໍໂຄດກຸ້ມເນາະ. ເຮົາຊິຢືນຢູ່ນີ້ບໍ່? ພຸ້ນແລ້ວ ໄປນັ່ງຮົ່ມພຸ້ນແຫຼະ. ເອີ ນຶກວ່າຊິຢືນຢູ່ນີ້. ບໍ່ແມ່ນມາມື້ແລກໆ ໃຫ້ໂຄດກຸ້ມ ຫາກໍຕີພັງເນາະພີ່ນ້ອງ. ບັດມາມື້ນີ້ເພິ່ນວ່າພຸ້ນ ເທຄານເລີຍ ເທຄານເລີຍ. ເອີ ນີ້ ແບບນີ້ເນາະ ເຂົາເຈົ້າເທຄານເນາະ. ໂອ້ ຊ່າງແທ້ນີ້ ເທຄານແນວນີ້ເນາະ. ຄັກ ອັນນີ້ບໍ່? ເອີ ກໍເພິ່ນບໍ່ໄດ້ກໍ່ຂຶ້ນນະ ເພິ່ນເອົາດິນເຂົ້າເລີຍ. ອຸປະກອນກໍຄົບແຫຼະເນາະ. ໂອ້ ສະແດງວ່າກວ້າງເຕີບເນາະພີ່ນ້ອງ. ເຄື່ອງຄົບໝົດເລີຍ. 5 ຄູນ 8 ພີ່ນ້ອງ ກວ້າງເຕີບ. ເຄື່ອງຄົບໝົດເລີຍເນາະ ວົງກອກວົງກົບ ໄມ້ຊອຍໄມ້ເສັ້ນ. ປະຕູເດ້. ແມ່ນຊະບໍ່? ອ້າວ ອຸປະກອນນີ້ເອົາມາໝົດແລ້ວເນາະ ອັນນີ້ນະ. ບລັອກແກ້ວກໍເອົາມາເບິດແລ້ວ ວົງກົບ ໄມ້ນີ້ເອົາມາເບິດທຸກຢ່າງແລ້ວເນາະພີ່ນ້ອງ. ນີ້ຢູ່ຮ່ອມພີ້. ສະບາຍດີເດີ ໂດຍ ສະບາຍດີປະຕູ. ຮຽນຂັບລົດບໍ່? ໂດຍ. ມາໃສນີ້? ສະບາຍດີ ສະບາຍດີ. ໂອ້ ປະຕູ ຮຽນຂັບລົດຖີບ ຮຽນຂັບລົດຖີບ. ໂດຍ ຫາກະຮຽນ. ໄປນັ່ງພຸ້ນ ນັ່ງນອນໃສ່ຝົນກໍໄດ້ ຢູ່ນຳພຸ້ນ. ມາ ຊິຖືອັນນີ້ໃຫ້. ເມື່ອຍ ຮະ ກ່ອງໃນກະບະນັ້ນນະ. ສະກັດຖ່າຍນີ້ໄປເລີຍ ຖືເອົາກ່ອງແກັສນັ້ນແຫຼະ ໃນກະບະລົດ ເອົາມາໂລດ ເອົາລົງມານີ້ໂລດ. ໃຫ້ບ່າວຈ່ອຍເພິ່ນໄປເອົາເສື້ອຜ້າຢູ່ໃນຫັ້ນເນາະ ເອົາມາໃຫ້ທາງບ່າວສາຍຝົນກັບອັນພໍ່ຕູ້ ພໍ່ຕູ້ຄຳເຜີຍບໍ່? ຄຳເຜີຍຫຼືຄຳຜາຍ? ໂດຍ ແສນ ໃຫ້ບ່າວສາຍຝົນພາເລາະກ່ອນ. ພາເລາະທົ່ວບໍ່? ໃຫ້ບ່າວສາຍຝົນພາເລາະກ່ອນ. ເພິ່ນມາບໍ່ໄດ້ສາຍຝົນນີ້ນະ ມາມື້ເຊົ້ານີ້. ໂອ້ ບໍ່ແຊນແກ້ສະດຸດລະມາເລີຍບໍ່? ໂອ້ ມາພີ່ໂຕ ໜັກບໍ່? ຈັບຂຶ້ນມັນເປັນຈັ່ງໃດ? ເປີດຝາທ້າຍຕິ. ໂອ້ຍ ໄຟນີ້ ເອົາ ເບິ່ງ ເຮົາຊິໂຈມຊ່ອຍ ໂຈມຊ່ອຍຄົນລະຂ້າງ. ໂດຍ. ວ້າໂຕ ແມ່ນຫຍັງນີ້ ກ່ອງກັບຄົນໂລດ ພໍປານກັນນະໂລດ. ຫູ້ວິ ກ່ອງກັບຄົນໂລດ ກ່ອງໃຫຍ່ກວ່າຄົນ. ໂອ້ ສຸດຍອດເລີຍເຈົ້ານີ້ ໄດ້ກ່ອງອີຫຍັງຫັ້ນນະ. ເອີ ໂຕ ກ່ອງອີຫຍັງ. ໂອ້ຍ ໂອ້ຍ ເນາະ. ບໍ່ໄດ້ປະຕູໂຈຍຫຼາຍມື້ ເປັນອາທິດກໍບໍ່ຈັກ ແມ່ນບໍ່ປະຕູ? ໂດຍ. ມາຕັ້ງແຕ່ມື້ພຸ້ນ ກໍມັນກ່ອງທັບຄົນພິລຶກ. ຄືບໍ່ຖາມວ່າແມ່ນມື້ ໂອ້ຍ ມາແລ້ວ ອັນເວນມາ. ເອີ ບໍ່ແອນເດີ ບໍ່ຈອຍວ່າ ມັນລຳບາກປະຕູ ມີແຕ່ຕິດລົດໝູ່ມາ. ເສື້ອຜ້າເດີນີ້ເດີ ເປັນເສື້ອຜ້າຈາກຜູ້ໃຫຍ່ໃຈດີເພິ່ນຝັ່ງໄທພຸ້ນແຫຼະເນາະ ເອົາມາໃຫ້ຊຸມເຈົ້າຫັ້ນແຫຼະເນາະ. ສາຍຝົນ. ແມ່ນ. ເບິ່ງ ຖາມເບິ່ງກ່ອນ ປະຕູຄິດຮອດບ່າວແອນຢູ່ບໍ່ ບໍ່ໄດ້ມາຫຼາຍມື້. ເປັນພໍ່ລູກກັນທີ່ເຮົາບໍ່ຮູ້ໄດ໋ ຕ້ອງຂໍອະນຸຍາດຖາມອັນນີ້. ຖາມເພິ່ນໄດ້ເດີ ເພາະເຮົາມາຄັ້ງແລກເດ້ເນາະ. ໂສດເບິດສອງບໍ່? ໂດຍ. ໂອ້ ມີແຕ່ຊາຍໂສດເນາະ ເຮືອນຫຼັງນີ້. ໂສດຫຼັງລູກ. ໂດຍ. ສະບາຍດີ. ໂດຍ ໂດຍ. ສະບາຍດີ ສະບາຍດີເດີ. ເພິ່ນສະບາຍດີເຈົ້າ. ດີໃຈເລີຍເນາະ ບາດນີ້ໄດ້ເຮືອນແລ້ວບາດນີ້. ໂດຍ. ຈັກມື້ແລ້ວເພິ່ນເຮັດອັນນີ້ນະ? ໂອ້ ສອງສາມມື້ແລ້ວ. ຄືໄວແທ້. ເອົາ ພວກອັນເພິ່ນເຮັດໄວ. ຊ່າງຈັກຄົນອັນນີ້ນະ? ຊ່າງສີ່ຄົນ. ຊ່າງສີ່ຄົນ. ເປັນຊ່າງເບິດ. ຊ່າງໝົດ. ບໍ່ ຜູ້ໜຶ່ງນະບໍ່ແມ່ນຊ່າງ. ຊ່າງທຸກຄົນເຂົາກໍເຮັດໄດ້ເນາະ. ແມ່ນແຫຼະ. ເຂົາບໍ່ເຮັດໄດ້ເລີຍຊິໄປຊ່າງ. ກໍເປັນຊ່າງເບິດແລ້ວ ຈັ່ງມາເຮັດນຳກັນໄດ້ເນາະ. ແມ່ນ. ບ່າວສາຍພົນກໍເຮັດຊ່ອຍບໍ່? ເຮັດຊ່ອຍຢູ່. ໂອ້ ໂຕໃດຂ້ອຍເຮັດເປັນ ຂ້ອຍກໍເຮັດຊ່ອຍເຂົາ. ບ່າວສາຍພົນກໍເປັນຊ່າງຄືກັນບໍ່? ໂຕໃດຈັບໄດ້ກໍຈັບເນາະ. ໂດຍ ໂຕໃດເຮັດບໍ່ໄດ້ກໍຂ້ອຍບໍ່ເຮັດ. ໄມ້ກໍຈັກເສັ້ນ? ແມ່ນ ຄືມີແຕ່ໄມ້ຍາວໆແທ້. 10 ປາຍ. 10 ປາຍເສັ້ນ. ວ້າວ ເປັນຫຍັງກໍ 10 ປາຍເສັ້ນ? ໄມ້ບັກຫຼາຍໆກໍ 10 ປາຍເສັ້ນປະຕູນ. ໂອ້ຍ 12 ເສັ້ນໄມ້. ສ່ຳບລັອກ 800 ກ້ອນກັບບລັອກ 80 ກ້ອນອີກແລ້ວ. 80 ກ້ອນ. ບ່າວແອນຖາມວ່າຈັກກ້ອນ? 80 ກ້ອນ. ເນາະ ລາວເທິງເນາະ ເວົ້າບໍ່ເປັນ. ໂດຍ. ຄັນລາວລຸ່ມລະວ່າໄດ້ຊະ. ລາວລຸ່ມໄປເຈົ້າ ເຂົາເປັນໂຕ ລາວລຸ່ມມັນຍັງເວົ້າຄ່ອງ ລາວເທິງມັນເວົ້າບໍ່ຄ່ອງ. ເວົ້າໜ້າຫຼັງເຂົາວ່າ. ຄືວ່າເວົ້າໜ້າຫຼັງ ເນາະ ລາວເທິງເຂົາວ່າໄປກັບໜ້າກັບຫຼັງວ່າ ລາວລຸ່ມໄປເລື້ອຍໆ. ໂອ້ ກິນເຂົ້າເດ້ຊະ. ຈະນ້ອຍວ່າ. ສົງໄສລາວເທິງນີ້ ເອົາເວົ້າກັບໜ້າກັບຫຼັງ ຊິແປວ່າຫຼາຍແນວນີ້ເນາະ. ໂດຍ. ຫຼາຍແລ້ວຊິແປວ່າໜ້ອຍແບບນີ້ນະ ລາວເທິງ. ເນາະ ໂອ້ ວ່າແຕ່ຊາຍມາຊ່ວຍພໍ່ ເທິງແລ້ວໄດ້ບໍ່ໄດ້ເຫັນໜ້າບ່າວຈ້ອຍບ່າວແອນ ແຕ່ມາເອົາມື້ນະ. ແມ່ນບໍ່? ບ່າວແອນນີ້ດົນໆມາເທື່ອໜຶ່ງ. ເຫັນຢູ່ວ່າລົດ ອັນລົດອັນທຸກລູກຈອດຢູ່ວ່າ ມັນໄກເນາະ ວ່າລົດ ມັນໄກເລີຍບໍ່ໄດ້ມາ. ບໍ່ເຄີຍເຫັນວ່າ. ບໍ່ເຄີຍເຫັນບໍ່? ເອີ ຈອດຢູ່ຫັ້ນ ເຂົາວ່າສາວບຸນມີຈອດຕົງນີ້ ຈອດຕົງນັ້ນ ລົດພວກຕຳຫຼວດເຂົາແລ້ວວ່າ. ເຂົາຈະມາຈັບຜູ້ໃດບາດນີ້? ເຂົາຈະມາຈັບໃນເຮືອນນີ້ບໍ່ວະ? ມາຈັບ. ຢອກ ເອີ ດຽວ ເຂົາວ່າລົດບ່າວແອນວ່າ. ແມ່ນບໍ່? ຄັນນີ້ບໍ່? ບໍ່ແມ່ນຄັນນີ້. ບໍ່ແມ່ນ. ຄັນດຳນັ້ນ ລົດພວກຕຳຫຼວດ. ມີລົດຕຳຫຼວດມາບໍ່ມື້ເຊົ້ານີ້? ເອີ. ມາຫຍັງ? ໄປ ຈອດແລ້ວກໍໄປ. ເອີ ຈອດແລ້ວກໍໄປເນາະ. ເຂົາມາເບິ່ງ ມາວ່າຄົນເຮັດຫຍັງຢູ່ນີ້ຄືຫຼາຍແທ້ນະ ເຂົາມາເຮັດຫຍັງໃນນີ້ ຂະໜາດຊິມາເບິ່ງ. ນັ້ນແຫຼະ. ຄົນຫຼາຍຜິດສັງເກດຫັ້ນນະ. ເຂົາມາເບິ່ງຜູ້ເຖົ້ານີ້ຄືຫຼາຍແທ້ເຂົາວ່າ. ສາທຸສາທຸ ເອີຍ ເພິ່ນໃຫ້ພໍໄດ້ມີ ສາທຸສາທຸ ທີ່ທຸກສາຍກໍໄດ້ຍ້ອນ ໂດຍ ທຸກສິ່ງທຸກຢ່າງກັບອັນເກົ່າເລີຍ ບໍ່ໄດ້ກໍຕາມມັນມາຈອບກ່ອນ ສຸສະການ. ມາແລ້ວ ບໍ່ແມ່ນກັນ ມາຄູ່ມື້ເດ້ນີ້ ເອີ ອາທິດໜຶ່ງມາເທື່ອໜຶ່ງ. ຄິດຮອດຢູ່ ບໍ່ໄດ້ຫຍັງກໍຕາມ ມຸກດີໃຈ ມາເຫັນໜ້າເຫັນຕາ ທຸກສາຍກໍຄືເພື່ອນກໍບໍ່ຍັງເຄີຍເຫັນຈັກເທື່ອ. ໂດຍ. ເອີ ລຸ້ນ ມີແຕ່ຄົນລຸ້ນຫຼໍ່ ເອີ ຂອບໃຈເດີ. ໂດຍ ໂດຍ. ວັນທີ 29 ບໍ່ແອນຊິມາຫຼິ້ນບຸນບ້ານເຈົ້າ. ໂດຍ ມາແລ້ວແຫຼະ. ມາແລ້ວພອນນະ. ມາເບິ່ງບຸນບັ້ງໄຟນຳກັນ. ມີບັ້ງໄຟບໍ່? ເອີ ບັ້ງໄຟ ລູກໄປຊື້ມາເລີຍ. ບ້ານສະໜູນໄຊ. ຊື້ມາຢູ່ບັ້ງນ້ອຍໆ ຈັບຈູດອີຕ່ຳ ເລີຍ. ໂອ້ຍ ເຮັດຊັກນີ້ນະ ເອົາຈູດກໍຫ້າມລົງ ບັ້ງໄຟດອງ. ເອົາຈູດຫ້າມລົງໜອງເດ້. ເອີ ພໍຕາດີ ພໍຊິຈູດດອກ ໃຫ້ລູກຂີ່ມາ. ໂອ້ຍ ຈັກໜ້ອຍມັນລວກຕາ ບໍ່ມີຄົນພາໄປຜ່າຕາເດີບາດນີ້ເດີ. ໃຫ້ເບົາຈອຍອີກ. ວ້າ ປຸກລົດຍາວແທ້ນະ. ໂອ້ໂຫ ລົດຍາວເນາະ. ໂອ້ ໂອ້ຍ ຂອງແທ້. ເປັນເລື່ອງບໍ່ໄດ້ອັນນັ້ນເນາະ. ໄຟຟ້ານີ້ຍັງບໍ່ທັນກິນຂ້າວ ກິນເຂົ້າວ່າມາບໍ່? ບໍ່ຮູ້ເລີຍ. ຍັງບໍ່ໄດ້. ແລ້ວບໍ່ເອົາເງິນໄປກິນເບິດແລ້ວບໍ່ຈັກ. ເຂົາແລ້ວເພິ່ນ ຈ່າຍໃຫ້ແລ້ວບໍ່ຄ່າໄຟຟ້າ? ຈ່າຍແລ້ວ. ຈ່າຍແລ້ວ. ຈ່າຍດອກ. ແຕ່ຍັງບໍ່ລົງ. ບໍ່ລົງ. ຍັງມາບໍ່ທັນຮອດເນາະພີ່ນ້ອງ. ເອົານັ້ນລະ ພໍບໍ່ໄດ້ອັນລັບນີ້ ໄຟຟ້າຕົກພໍກໍໄດ້ແລ້ວ ສາມດອກ ສາມດອກແລ້ວ. ໄຟຟ້ານ້ຳຕົກບໍ່ນີ້ຫະ? ເອີ ຈະຄືຫຍັງຄືເອີ້ນວ່າໄຟຟ້ານ້ຳຕົກ? ໄຟຟ້ານ້ຳຕົກແລ້ວ ທຳມະຊາດ. ໂອ້ ໄຟຟ້າທຳມະຊາດ. ໄຟຟ້າກິນແດດ ແສງອາທິດ. ເອີ ແຕ່ເກົ່ານີ້ບໍ່ເຫັນໄຟຟ້ານ້ຳຕົກກໍບໍ່ເຫັນເນາະ. ໂດຍ ລອງຕາພໍບໍ່ເຫັນຮຸ່ງວ່າ. ບໍ່ເຫັນຕາໄປເຂົ້າຫ້ອງນ້ຳ. ໂອ້ຍ ເນາະປະຕູ. ເອີ ໂອ້ ກໍມີຫ້ອງນ້ຳງົມບໍ່ຖືກດອກ. ຂະໜາດມີຫ້ອງນ້ຳແລ້ວຍັງບໍ່ ຈັກ ນ້ຳໜອງວ່ານ້ຳທະເລກໍໄປຈັກ. ແລ້ວກໍຖ່າຍຢູ່ນອກໄປຈັກ. ໃສ່ນ້ຳກອກບໍ່? ເອີ ໃສ່ນ້ຳກອກ. ໂດຍ. ບໍ່ໄດ້ມາປະມານ 4-5 ມື້ ປ່ຽນແປງບັກຫຼາຍ ໆ. ແມ່ນ. ຄັນມາເທື່ອໜ້ານີ້ຢ້ານໝູ ມາເທື່ອໜ້ານີ້. ຂຶ້ນໂຄ້ງ. ເອີ ມື້ນີ້ກໍເຂົາຂຶ້ນແລ້ວນີ້. ມາເດ້ ມາບໍ່ທັນອີກ ບໍ່ເຫັນມາຫາ. ໂອ້ຍ ຢ້ານມຸງພຸ້ນແຫຼະ. ເອີ ຄັນມຸງແລ້ວ ເຈົ້າໄດ້ຢ່າມາເລີຍ. ມາອີກເທື່ອໜ້ານີ້ຂຶ້ນ ບາດນີ້ຈັ່ງມາ. ຄັນຂຶ້ນກໍຍັງບໍ່ທັນໝູ່ອີກ. ເອີ ໝູ່ຂຶ້ນປະ ແລ້ວຂຶ້ນມາເລີຍ ພໍຈະເອົານ້ຳລ້າງຕີນເລີຍຂຶ້ນ. ພໍດີໄດ້ເຮືອນໃໝ່ ຊິມານອນພັກຜ່ອນອັນນີ້ເນາະ. ໂດຍ ໂດຍ ມາແລ້ວ ມີງານແຖວນີ້ ນອນທີ່ນອນຫຼັງນີ້ເນາະ ມັນຈັ່ງເຢັນ. ເອີ ໄປກໍໄດ້ ສອງຫຼັງນີ້ເລືອກນອນ. ປະຕູຊິມານອນນຳນ້ອງສາຍຝົນ ຫຼືຊິມານອນໃສ? ນອນໃສກໍນອນ ປະຕູ ເຮັດສອງຫ້ອງເລີຍເນາະ ນີ້ເນາະ. ໂດຍ. ຫ້ອງປະຕູຫ້ອງໜຶ່ງ ຫ້ອງບ່າວສາຍຝົນຫ້ອງໜຶ່ງ. ໂດຍ. ມີໜ້າບ້ານພ້ອມ. ໂດຍ. ແລ້ວກໍຊິກໍ່ເຮືອນຄົວເອົາໄວ້ໄດ້ນີ້ເນາະ. ຈັກແລ້ວ ບໍ່ຈັກ. ເພິ່ນຈັ່ງຈົກຍາວໜ້າຊິມີໄດ້ນີ້. ແລ້ວກໍຕາມ ໄດ້ສ່ຳນີ້ກໍພໍໃຈແລ້ວ ພໍ່ກໍເອົາໄດ້ສ່ຳນີ້ຍັງພໍຢູ່ກວ່າຢູ່ເຮືອນ. ໂດຍ. ຕົງເຕັງ ຕົງເຕັງວ່າຫັ້ນນະ. ເຮືອນກໍເຈົ້າຄວາຍເນາະ. ໂດຍ ໃຜມາສຸກ ໃຜກໍມາສຸກ. ບາດນີ້ແຮ່ງຊິດີກວ່າເກົ່າແລ້ວເນາະ. ໂດຍ ສຸກແລ້ວ. ແຕ່ກ່ອນມີແຕ່ຄົນມາສຸກ. ໂດຍ. ບາດນີ້ມີແຕ່ຄົນສະອອນບາດນີ້. ເອີ ມາສຸກສະການ ທາງໃຕ້ກໍກິນທຸກຈານມາຊ່ວຍພໍ່. ນ້ອງອາບວຍບໍ່ໄດ້ມານຳບໍ່? ໂດຍ ບໍ່ໄດ້ມານີ້ ໄປ ໄປພຸ້ນຊະ. ບໍ່. ໂອ້ຍ ມາແຕ່ພຸ້ນແລ້ວ. ຄືວ່າມື້ອັນຍໍເຮັດນ້ອງອາບວຍບໍ່ຍໍຊ່ອຍບໍ່? ເອີ ສອງເສົາ ແລ້ວກໍເຈັບຫົວ ແລ້ວກໍນອນ. ສອງເສົາເພິ່ນບໍ່ສະບາຍມື້ນັ້ນ. ບໍ່ສະບາຍ ນອນ ເລີຍເວົ້າລາວ ເບິ່ງລາວຍໍເສົານຳບໍ່ຢາກລອດແລ້ວ ພັກກ່ອນ. ເຈັບຫົວແຮງແລ້ວ. ບໍ່ແມ່ນກໍມາຢູ່ແລງໆເນາະ ເຫັນເພິ່ນຢືນຫັ້ນ ພໍ່ຕູ້ຢືນຫັ້ນ. ຄ່ຳ ເມືອຮອດບ້ານຈົນ 9 ໂມງມື້ນະ. ມື້ນັ້ນເມືອທາງໃດ? ລັກ ມື້ນີ້ແຫຼະ. ຮະ ລັກເມືອ. ຄືບໍ່ເຫັນຊະ? ຮະ? ຄືບໍ່ເຫັນ? ບໍ່ເຫັນບໍ່ ໂມງຄ່ຳຮະ? ບໍ່. ບໍ່ເຫັນ. ເຫັນພໍ່ຕູ້ເລີຍ. ຂ້ອຍຍັງເຫັນເຈົ້າ. ເຂົາບໍ່ຮ້ອງໃສ່ ພໍ່ຕູ້ເມືອເດີ. ໂອ້ຍ. ຈື່ແລ້ວ ເຂົາໃສ່ກັນນອກເນາະ ໃຜຈະຈື່. 5 ໂມງປາຍແລ້ວ. ໂດຍ. ກໍພໍແວ່ກິນເຂົ້າກິນນ້ຳກ່ອນ ຢ່າງນີ້ກໍ ຈົນຊິເຂົ້າ 6 ໂມງຫັ້ນໄດ໋. ເອົາ 6 ໂມງກໍກິນແລ້ວເຂົ້າ. ມື້ໜ້າກ່ອນຊິມານອນຢູ່ໃນນີ້ນີ້ ເນາະ ມານອນກິນເຂົ້ານຳພໍ່ຕູ້. ມານອນ ມາແລ້ວແຫຼະ ບໍ່ໄດ້ວ່າຫຍັງ. ເຈົ້າບໍ່ຢ້ານເປັນລະເບີດບໍ່? ເຈົ້າບໍ່ແກະເບິ່ງ ຊິເປັນລະເບີດ. ແກະເບິ່ງດູ ມີຫຍັງຫັ້ນນະ? ບໍ່ ມີແຕ່ເສື້ອເດັກນ້ອຍປະຈັກ. ຊິເປັນລະເບີດ. ແກະໂລດ ແກະໂລດ ກ່ອງເສື້ອ ແກະເບິ່ງດູ ບາງທີ ມີແຕ່ລຸ້ນຊຸມເຈົ້າຫັ້ນແຫຼະ. ເບິ່ງດູ ມີແຕ່ລຸ້ນສອງໜຸ່ມໂສດຫັ້ນແຫຼະ. FC ຝັ່ງໄທເພິ່ນໄດ້ຝາກມາໃຫ້ນີ້. ແມ່ນ. ທາງບ່າວລາວນະ ທາງບ່າວລາວພາເພີນເນາະພີ່ນ້ອງ. ອໍ ແມ່ນຫຍັງອັນນັ້ນ? ຫຍັງອັນນັ້ນນະ? ງູຕາແຫ່ນະນີ້. ກໍຮຽກວ່າງູອີ່ຫຼີເນາະ. ໂອ້ ອີຫຍັງອັນນັ້ນນະ? ເພາະວ່າມັນກະສຸນກິນບໍ່ແມ່ນເນາະ. ມັນກະສຸນກໍໄປຈັກ. ພໍດີແຫຼະ ສາຍຝົນບໍ່ມີສະແອວຮະ. ໂດຍ. ສະແອວ ເຂັມຂັດ ມີຕອກ ມີຮອດໜຸ່ມ. ຖ້າມີເສື້ອຜ້າຜູ້ຍິງກໍເອົາໄປໃຫ້ພີ່ໃຫ້ນ້ອງກໍໄດ້ ຍາດພີ່ນ້ອງ ໃກ້ນີ້ແລ້ວນີ້. ໂອ້ ພໍດີເຖົ້າໃສ່ລົງວັດນີ້. ໂອ້ຍ ຫຼືວ່າສາຍຝົນໃສ່ໄປເສີງບຸນບັ້ງໄຟບໍ່ນີ້? ເສື້ອຜູ້ຍິງ. ໂອ້ ເສື້ອຜູ້ຍິງອັນນີ້ນະ. ໃຫ້ພໍ່ຕູ້ໃສ່ກໍໄດ້ ໃຫ້ພໍ່ຕູ້ໃສ່ລົງວັດເລີຍກໍໄດ້. ໂອ້ຍ ບໍ່ໄດ້ໃສ່ແລ້ວ ກໍຫົວຂວັນ. ໃສ່ໄປແຫ່ບັ້ງໄຟເດ້. ໄປເສີງບັ້ງໄຟນຳເຂົາ. ອັນເດ ພໍດີສາຍຝົນໂຕນີ້. ໂອ້ຍ ໂດຍ ພໍດີ ກໍຫຼໍ່ປານຫຍັງແລ້ວໃສ່ອັນນີ້. ຢາແຊບເນາະ. ຢາແຊບແທ້ ຢາກະລາວ. ເວົ້າໄປຫຍັງ ແປຟັງດີກວ່າ. ເສື້ອຜູ້ຍິງຫວາ? ເສື້ອຜູ້ຍິງ. ອັນນີ້ມີແຕ່ເວົ້າແຕ່ຮູ້ສອງຄົນເນາະ. ໄດ້ໝົດ. ໂອ້ຍ ຄັກນີ້ ສາຍຝົນນີ້ ຜູ້ຊາຍນີ້ເນາະ. ຜູ້ຊາຍນີ້ ໂອ້ຍ ໂຄດເທ່ເລີຍນີ້. ໂຄດເທ່ເລີຍໃສ່ ເອີ ສີແດງແຈ່ມ ສາວແນມມາປູ້ ບ່າວຂຶ້ນໃໝ່ເດ້ນະ ເຂົາວ່າ. ຫຼາຍຢູ່ເສື້ອຜ້ານະ. ອັນນີ້ແຫຼະ ບໍ່ຕ້ອງ ອັນຕະລາຍ. ກະປັນໃຫ້ເພິ່ນ ຖ້າມີເສື້ອໂຕແມ່ຍິງກະປັນໃຫ້ອັນທາງແມ່ເຮືອນໃກ້ໆນີ້ເດີ. ໂດຍ ໂດຍ. ອັນນີ້ ໂອ້ ຊົງຢີນ ໂອ້ ຊົງແຕ່ງ ໂອ້ ພໍດີແລ້ວ ຂ້ອຍໄດ້ຊົງໃໝ່ ຊົງໂຕນັ້ນເຂົາລັກລະ. ໃຜລັກບາດນີ້? ຈັກແລ້ວ ຕາກໄວ້ນະ. ລັກຮອດຊົງ ຕາກໄວ້ນີ້ກໍລັກອີກ. ໂດຍ. ໂອ້ ຊົງບ່າວແສນຊື້ມາໃຫ້ ນຸ່ງແຄ່ເທື່ອດຽວນະ. ໂອ້ ເຂົາລັກຊົງ ນ້ອງໄປຕັດຟືນ ແລ້ວກໍກັບມາແຕ່ພຸ້ນ ບໍ່ເຫັນແຫຼະຊົງ. ກາງເວັນເລີຍແມ່ນບໍ່? ກາງເວັນເລີຍນີ້. ໂອ້ ຄວາມຈິງເລີຍ. ແມ່ນພໍ່ຕູ້ໂຈ້ຍລັກໄປໃສ່ບໍ່ຈັກ. ນີ້ພໍ່ຕູ້ນີ້ ເສື້ອຜ້າກໍລັກກັນບາດນີ້. ໂອ້ ພໍດີ ນີ້ ຊົງໃໝ່ເນາະ. ອັນນີ້ເຈົ້າກໍຢ່າໄປຕາກໄວ້ເຄື່ອງນອກເດ້ ເຂົາລັກອີກເດ້. ບ່າວສາຍຝົນໄດ້ຫຼາຍແຫຼະ ສອງເທື່ອແລ້ວເນາະ ມື້ນັ້ນກໍໄດ້ຫຼາຍໂຕ. ໂອ້ ບັດນີ້ແຮ່ງຫຼໍ່ ເຂົາເອີ້ນວ່າໄວລຸ້ນຊົງເອເລີຍນີ້. ດີໃຈນຳ. ເອີ ດົນໆມາຈອບເທື່ອໜຶ່ງ ບ່າວເອັນເນາະພີ່ນ້ອງ. ໂດຍ. FC ກໍຖາມຫາຫຼາຍຢູ່ເດ້ວ່າ ໄປໃສ ບ່າວເອັນຄືບໍ່ໄປຫາພໍ່ຕູ້ນີ້. ເຂົາກໍຖາມຫາ ມັນຍາກຍາມນັ້ນ ຍາກນຳການເດີນທາງ ໄກແຮງພໍ່ຕູ້ເອີຍ. ເອີ ໄກ ຍ້ອງກິໂລຈັກ ເພື່ອຊິໄດ້ມາກໍດົນໆ ເພື່ອຊິໄດ້ມາ. ຖ້າມີລົດໃຫຍ່ ໂອ້ຍ ມາຄູ່ມື້. ຈະວ່າບໍ່ຊື້ຈັກເທື່ອ ຊື້ແດ່ ຕອນນີ້ບໍ່ ໂຮມກັນ ເງິນບ່າວເອັນຍັງບໍ່ພໍປະມານ 900,000. ໃຫ້ບ່າວຈ້ອຍອອກຊ່ອຍ. ຍັງບໍ່ພໍປະມານ 900,000. ບ່າວຈ້ອຍແຮງໃຈ ຊື້ລົດໃຫຍ່ນະ. ຍັງບໍ່ພໍ 900,000 ບາດເດ້. ຍັງ ຕອນນີ້ຫາກຳລັງມີເງິນຢູ່ 1,000 ບາດຕອນນີ້ນະ. ມີເງິນຢູ່ 1,000 ບາດ. ຍັງບໍ່ພໍ 900,000 ບາດຕອນນີ້ນະ. ຊື້ບໍ່ໄດ້ເລີຍເນາະ. ແລ້ວບໍ່ເຫັນວ່າແລ້ວ ຍາມໄປເນາະ. ໂຕບໍ່ພໍໄດ້ຍັງຫຼາຍ ໂຕມີຫັ້ນໜ້ອຍ. ພໍບໍ່ຫັ້ນແລ້ວກະ ບໍ່ມີດອກເມືອງພໍ ມີແຕ່ເມືອງເພນ. ດີເພື່ອນ ເນາະພີ່ນ້ອງ. ໄດ້ເປັນເພື່ອນຢູ່ແລ້ວ. ສະບາຍສາຍຝົນທີ່ໃສ່ເປັນແກັດເນາະພີ່ນ້ອງ. ໂອ້ ແມ່ນ. ດີໃຈຢູ່ບໍ່ໄດ້ເສື້ອຜ້າ? ໂດຍ ດີມຸກດີໃຈແລ້ວ. ໂດຍ ໂດຍ. ປັນໃຫ້ພໍ່ຕູ້ໃສ່ນີ້ເດີ. ໂດຍ. ຫຼືວ່າພໍ່ຕູ້ລາວເຖົ້າແລ້ວລາວບໍ່ໃສ່ບໍ່? ໃສ່ຄືກັນ. ໃສ່ ບໍ່ໃສ່ກໍໄດ້ແລ້ວ. ໂອ້ ພໍ່ຕູ້ມີແຕ່ສົ່ງພື້ນນະພໍ່ຕູ້ເດ້. ໂອ້ ບໍ່ໃສ່ເຂົາ ມີແຕ່ເສື້ອ ອັນນີ້ກໍເສື້ອສາຍຝົນນະໃຫ້. ຄືວ່າບ່າວສາຍຝົນເລືອກໄວ້ໃຫ້ ຄືມື້ນັ້ນຄືບໍ່ຫຼາຍໂຕໜຶ່ງ. ນີ້ ສອງຜືນສາມຜືນເຄີຍເອົາໃຫ້. ນຳເພື່ອນໝົດແລ້ວ ສົ່ງເສື້ອນຳເພື່ອນໝົດ. ລາວຍັງບໍ່ໄດ້ ພໍບໍ່ໄດ້ເອົາແລ້ວ ໃຫ້ເພື່ອນນຸ່ງ. ເຈົ້າບໍ່ໃສ່ສົ່ງເສື້ອ ຫ້ວຍ ເຂົາບໍ່ໃຫ້ຍ່າງເລາະກາງບ້ານໄດ້ບາດນີ້. ແມ່ນ ຜູ້ສາວຊິເຫັນແນ່ເນາະ. ໂຕງາມກໍໃຫ້ລາວຊື້ ພໍຂີ້ຮ້າຍກໍຕາມລອກ. ພໍ ກໍບໍ່ໄດ້ງາມ ມີແຕ່ແບບນີ້ແຫຼະແມ່ ພັງໄທເອົາມາເນາະ. ມັນອ່ອນໄດ້ໃສ່ນຸ່ມ. ແມ່ນ ໄປນອນມ່ວນໄດ້ ຊຸດນອນຄື ມັນບໍ່ໄດ້ແຂງໄດ້. ພໍມັນສົ່ງແຊມຜູ້ໜຶ່ງກໍສົ່ງບໍ່ແຊມໃຫ້ນະ. ໄປສົ່ງໄປແຊມ ໂອ້ຍ ມັນຍາກ ມັນນັ່ງຍາກ ມັນເຂັງ ໄປບຸນໄປສິນ ແລ້ວມັນບໍ່ມີເນາະ. ເທແລ້ວບໍ່ ອັນຊີຊໍຫັ້ນ? ເທແລ້ວ. ເທໄວ້ແທ້. ພຸ້ນ ເຂົາຢືມມາໄປພຸ້ນແຫຼະ. ອ້າວ ເຂົາໄປຫຼິ້ນບຸນ. ບຸນບ້ານໃດນະ? ຈັກບ້ານໃດພຸ້ນ ທາງທອງພຸ້ນແຫຼະ. ເຂົາເຫັນມ່ວນແລ້ວເຂົາເອົາໄປເສຍ. ໄປວ່າ ເຂົາຢືມກີຕາ ພໍບໍ່ໃຫ້ວ່າ ຈະໄດ້ຢືມພິນໄປອີກເນາະ. ບໍ່ໃຫ້. ຢືມກີຕາໝົດແລ້ວບາດນີ້. ໄປຢືມໃນຕາແຮງກໍ ຢືມໄປເລື້ອຍໆ ບາດນີ້. ເງິນພະເຈົ້າວ່າເສັ້ນໜຶ່ງຈະໄດ້ແສນ ແສນກີບ ມີເງິນຊື້ໃຊ້ ແຕ່ວ່າ ອັນນີ້ກໍເພິ່ນໃຫ້ ເພິ່ນຈະດີ ເພິ່ນຝາກມາໃຫ້ ຢ້ານພະເຈົ້າໄປບໍ່ໄດ້ ແຕ່ວ່າ ບ້ານດຽວກັນບໍ່ກັບອ້າຍນີ້? ຄົນລະບ້ານເພິ່ນນີ້. ເພິ່ນກໍຢູ່ທາງໜຶ່ງ. ສາມຄົນສາມບ້ານ. ສາມຄົນສາມບ້ານນະນີ້. ຄົນລະບ້ານເນາະ. ແຕ່ບ່າວແອນມີແຕ່ໃຊ້ຕິດລົດນຳເພິ່ນມາ. ແມ່ນ. ຄົນມັກຕິດໝູ່ມາໄດ໋. ຄົນບໍ່ມີເງິນ ຄົນບໍ່ມີເງິນໃສ່ນ້ຳມັນລົດ. ໃຜມີເນາະ ໃຜກໍບໍ່ມີຄືກັນຫັ້ນແຫຼະ ແຕ່ລາວກໍບໍ່ມີຄືກັນ. ລົດມາເທື່ອ ຫາຄືກັນ. ໂດຍ. ຄັນຈັກຖືກເລກນີ້ຊິໄດ້ຢູ່ ລົດກໍໄດ້ເດ້. ໄດ້ເຮັດໄດ້ ຊິໄດ້ຖືກເລກເນາະ. ຈັກຊິເຮັດແນວໃດ ບຸນວາສະນາເຮົາບໍ່ມີຫຍັງເລີຍ. ພໍ່ຕູ້ກໍບໍ່ໄດ້ເປັນອາຈານ. ເອົາ ພໍ່ຕູ້ບອກເລກຖືກນີ້ ຊື້ລົດຈັກມາໃຫ້ເລີຍຄັນໜຶ່ງ. ແລ້ວແຫຼະຊັ້ນ. ຄັນເປັນອາຈານກໍຊື້ເອງພຸ້ນແຫຼະ. ຍ້ອນບໍ່ ຮູ້ແລ້ວ ເຮືອນແບບນັ້ນເນາະ ໂຕເລັງ ໂຕເລັງໝູ່ຫັ້ນ. ນີ້ກໍຍ້ອນເພິ່ນ ແບບທີ່ເພິ່ນສົງສານ ປະສົບການເພິ່ນ. ໂດຍ ໂດຍ ໂອ້ຍ ອັນນີ້ກໍດີໃຈນຳຫຼາຍໆຫັ້ນແຫຼະ. ແມ່ນ. ທີແລກໆເຂົ້າມາ ໃຜຊິຄິດວ່າພໍ່ຕູ້ຊິໄດ້ເນາະ. ໂອ້ຍ ເຫັນກະต๊ອບນ້ອຍໆເຊຢູ່ໃນນີ້ ມີແຕ່ປ່າໝາກຫຍ້ານັ້ນນີ້. ບ່າວແອນກໍເຫັນເນາະ. ເຫັນ ແລ້ວ ເຫັນແລ້ວ ບ່າວແອນກໍ ຫຼັງຈາກບ່າວພອນເຂົ້າມາມື້ໜຶ່ງ ມື້ສອງກໍບ່າວແອນເຂົ້າມາ. ແມ່ນ. ເຂົາພາກັນເຂົ້າມາ. ບ່າວແອນເຂົ້າມານະ ຈົນພໍຈະອຶບໄວ້ພຸ້ນແຫຼະ. ຢ້ານເຂົາເຂົ້າມາອາຍໝູ່ແລ້ວ. ຈົນເວລາບ່າວແອນມານະ ຈັກຊິໄປເລີຍໃນໃສຫຼັງອາຍ ເຮືອນນ້ອຍ ໆ ມັນແດດ ເຂົາຢາກຂຶ້ນຈຳພາດກະ ຈົນວ່າຢາກຫັກແລ້ວຍ່າງຂຶ້ນກະ. ບ່າວແສນແລ້ວຂຶ້ນມາຈະໄປ ຄົນຕຸ້ຍເນາະ. ຄົນຕຸ້ຍເນາະ ເຮືອນຈົນຢາກຫັກ. ກັບບ່າວຫຼ້າ ບ່າວອັນນັ້ນນະ ບ່າວພອນ. ບ່າວພອນ. ໂອ້ ເປັນຄົນຕຸ້ຍໆ ເຮືອນມື້ນີ້ແຫຼະຊິຫັກໄວ້ຕາມມັນແລ້ວ. ເສຍທີແຕ່ ຊິເບິ່ງວ່າ ພໍ່ຕູ້ບໍ່ເຫັນບ່າວແອນຕອນນັ້ນເນາະ. ໂດຍ. ບໍ່ເຫັນ ເພາະວ່າຕອນນັ້ນຍັງບໍ່ທັນຫຼໍ່. ຈື່ແຕ່ສຽງປາກຊື່ໆ ໜ້າຕາບໍ່ຮູ້ວ່າເປັນຈັ່ງໃດ. ເພາະວ່າເພິ່ນໃສ່ແວ່ນແລ້ວເພິ່ນເຫັນແດ່ຈັກໜ້ອຍບໍ່? ເພິ່ນໄປຜ່າຕາໄດ້ນີ້. ຜ່າຕາແລ້ວ 14 ລ້ານ. ໂດຍຕອນນີ້ ແຈ້ງ ກັບມາມອງເຫັນຈັກເປີເຊັນພໍ່ຕູ້? 70 ພຸ້ນບໍ່? 100 ເປີເຊັນ. ໂອ້ ຄືເກົ່ານະ. ຄືເກົ່າ ສ່ຳໄວລຸ້ນ 15 ເຫັນນະ ຍັງບໍ່ທັນມີແຂ້ວ. ເສຍແຕ່ບໍ່ມີແຂ້ວ ແຂ້ວຍັງມີຊິປົນປົງໃໝ່. ໂດຍ ເອົ້າ ເດັກນ້ອຍ. ເດັກນ້ອຍ. ເອົາ ອາຍຸ 7 ປີ ແຂ້ວຫຼາຍ. ໄປຜ່າຢູ່ບ້ານເຮົານີ້ບໍ່? ໂດຍ ສະຫວັນເຮົານີ້. ອໍ ບ່າວແສນພາໄປເດ້. ບ່າວແອນນີ້ແຫຼະໄປໃຫ້ກຳລັງໃຈເນາະ. ຜ່າຕາແກວກແກວກລາວວ່າ. ເຈັບບໍ່ພໍ່ຕູ້? ບໍ່ ເຂົາເຈົ້າໃສ່ຢາສະໝຸນຈັ່ງຊີ້ ເຂົາຂູດຈັ່ງຊີ້ນະ ແກວກແກວກ. ລາວວ່າຢ້ານເຂົາເອົາຕາແບ້ມາໃສ່ ລາວວ່າ. ຢາເຂົາຂັດໄປນະ. ຖ້າເຂົາໃຊ້ຢາສະຫຼົບບໍ່ຮູ້ຈັກ ຫຍັງເຂົາໃສ່ຊ່າງກໍບໍ່ຮູ້. ເຂົາຊິໄປໃຊ້ຢາສະຫຼົບບໍ່ເນາະ ໃຊ້ຢາສະໝຸນຊື່ໆ ໃຊ້ສະຫຼົບ ຜູ້ຕາຍເລີຍ ບາດແສນມາບໍ່. ບໍ່ແມ່ນ ງານລົດນັ້ນເນາະ. ເຈົ້າຮູ້ມັນໃຊ່ບໍ່ລົດບ່າວແສນ? ລາວຕາດີແລ້ວ ລາວແສນ ຕາດີແລ້ວ. ອ້າວ ອັນນີ້ກະຢູ່ດີມີແຮງເອີຍ ມາຊ່ວຍພອນຄືກະກິດຈະການແຫຼະ. ຄ່ອຍຄ່ຳລົງແລງເລີຍໄດ໋ ທາງເຮົາກະເນາະ. ແມ່ນ. ເພື່ອຮອດບ້ານນີ້ ເບິ່ງ ເບິ່ງ ເບິ່ງ. ນອນຊິກ່ອນເປັນຫຍັງ? ນອນບໍ່? ບັດເມືອເດ້ບາດນີ້. ຮະ? ບັດເມືອຊິເມືອນຳໃຜ? ເມືອແລ້ວ ພໍ່ຊິໄປສົ່ງ. ບ້ານລົດຖີບເນາະ ໄປສົ່ງ. ແລ້ວກັບມາແລ້ວກະລຸກສົ່ງ ຊິພາກສອງແຖວດອກ ຕອນເຊົ້າ ສົ່ງກັນໄປສົ່ງກັນມານີ້. ໂດຍ. ຊິພາກສອງແຖວຈຸດຊຸມນັ້ນແຫຼະ. ໂອ້ ມີຄູ່ມື້ເນາະ. ໂດຍ. ມີບໍ່ລົດສອງແຖວນີ້? ມີ ມີ. ເຂົາແລ່ນຮອດໃສນີ້? ປະມານ 9 ໂມງ ເພິ່ນແລ່ນລົງຮອດສະຫວັນ. ໂອ້ ຮອດສະຫວັນເນາະ ມີທຸກມື້ເນາະ. ກາຍທາງບ່າວແອນອີກ. ກາຍເນາະ. ເພິ່ນແລ່ນຄູ່ມື້ ຊື້ເຄື່ອງຊື້ຂອງ. ເຮົາກໍດີໃຈນຳເພິ່ນຫຼາຍໆເນາະພີ່ນ້ອງ. ແມ່ນ. ຕົ້ນໄມ້ໃບຫຍ້າກໍຕິດເບິດແຫຼະ ພຸ້ນແຫຼະ ຝົນຕົກໃໝ່ພຸ້ນແຫຼະ ຈັ່ງຈະມາຢາມອີກ ມາເອົາອຶ່ງ. ຝົນຕົກນີ້ມາເດີ ມາເອົາອຶ່ງນຳນ້ອງສາຍຝົນ. ເອົາອຶ່ງມາຕົ້ມກິນ. ຫຼາຍບໍ່ອຶ່ງແຖວນີ້? ພໍໄດ້ກິນນະ. ໂອ້ ຝົນຕົກ ຍາມເຫັດລະໂງກອອກກໍຫຼາຍບໍ່ແຖວນີ້? ໂດຍ ໂດຍ ໂຄດຫຼາຍລະໂງກ ຫຼາຍ ຫຼາຍ ເອົາບໍ່ເບິດ. ຖັງໜຶ່ງສອງຖັງນີ້ໄດ້ ພໍໄດ້ກິນນະ. ຕົ້ມແກງກິນ ຕົ້ມເນາະ ແກງເຮັດສົ້ມ ກໍມັນໄກເນາະ ມັນໄກທາງບ້ານເຮົາດີ. ໄກ. ສະເພາະທີ່ເຂົາລົງໄປຂາຍນະ ເຂົາມາແຕ່ພີ້. ເອົາພີ້ແຫຼະ ແກ່ໄປລົດ ມີແຕ່ຈຸດຊຸມລົງທ້າຍນີ້ແຫຼະ ຫຼາຍເຫັດລະໂງກ ເຕັມຄັນວີໂກ້ ເຕັມຄັນວີໂກ້ໄດ້ເຂົ້າໄປ. ອຶ່ງກໍເຂົາເອົາລົງແຕ່ພີ້ເນາະ. ແມ່ນ ຫຼາຍໆນະ. ເຂົາເຂົ້າມາເອົາຢູ່ພີ້ເນາະ ພວກພໍ່ຄ້າແມ່ຄ້າເຂົາ. ເພາະວ່າມີແຕ່ໂຄກເດ້. ຫຼາຍນາທີເຕີບແລ້ວບໍ່? ໄດ້ແລ້ວບໍ່? ຫຼາຍນາທີເຕີບ ຫຼາຍນາທີເຕີບແລ້ວເນາະພີ່ນ້ອງເນາະ. ທາງເຮົາກໍແວະວຽນເຂົ້າມາອັບເດດທາງພໍ່ຕູ້ເພິ່ນ. ແມ່ນ ເປັນຄັ້ງແລກພີ່ນ້ອງເອີຍ. ແມ່ນ. ເປັນອາທິດແລ້ວເນາະພີ່ນ້ອງ. ໂດຍ ມັນໄກການເດີນທົງເດີນທາງນີ້ແຫຼະພີ່ນ້ອງເນາະ. ຖ້າວ່າເວົ້າຜິດ ມັນກໍໄກ ພາດປະການໃດກໍຂໍໂທດຂໍອະໄພນຳ FC ເນາະພີ່ນ້ອງ. ເວົ້າແຊວກັນໄປຫຼິ້ນນີ້ແຫຼະ ຫຍອກກັນ ຫຍອກກັນໄປເນາະພີ່ນ້ອງ. ບໍ່ໄດ້ເຫັນພໍ່ຕູ້ດົນ ກໍເລີຍຫຍອກລະໄປນີ້ແຫຼະ ເພາະວ່າເຮົາກໍໄດ້ຫຼຸດມາເທື່ອໜຶ່ງ ການເດີນທົງເດີນທາງມັນລຳບາກເນາະພີ່ນ້ອງ. ເຮົາໄປລົດຈັກ ການເມືອການມາ ໂອ້ ສ່ຽງໃດ໋. ບາງທີ ຫ້ວຍ ໂຈນລັດທາງເຮັດແນວໃດ? ໄດ້ຫຍັງກິນແລງກັນມື້ນີ້? ນີ້ແຫຼະເນາະພີ່ນ້ອງ ກິນນັ້ນນະ ອຸປະກອນການເຮັດເຮືອນ ໂອ້ ກິນເບຍນີ້ບໍ່ມີເຊ. ຊ່າງນີ້ມາເຮັດຄູ່ມື້ເນາະ ມື້ອື່ນກໍມາເນາະ. ໂດຍ ມື້ອື່ນມາ ເພາະວ່າມັນມີວຽກ. ໂອ້ ເຂົາມາສົ່ງມື້ເຊົ້າ. ຍັງດິນໄດ້ເຂົ້າມາ. ໂອ້ ເອົາດິນມາຖົມອີກເນາະ. ຍັງດິນມາຖົມນີ້ຍັງ ບໍ່ຫຼາຍ ກໍວ່າຊິມາໃຫ້ດິນນັ້ນກໍຍັງສາມາດ. ໂດຍ. ໄດ້ຊິມາ. ລົດກໍວ່າໃຫ້ວິດໃຫ້ບຸນກ່ອນ ຊິມາເຊົາໃຫ້ດິນນະ. ໂດຍ ໂດຍ ໂດຍ. ມັນຍາກ. ຊ່ວຍກັນມາຍັງແລ້ວ ຫຼາຍກໍສັ່ງມາແລ້ວ. ໂດຍ ໂດຍ ມີດິນມາສົ່ງ ກໍຍັງທຸກລະ ກໍຢຸດກ່ອນວ່າ ແລ້ວໃຫ້ເຂົາມາຊ່ວຍໃຫ້ກິນຄືລຸງກ່ອນ ເຮັດຫຼັງຄາກ່ອນ. ອ່ະ ໂອເຄ ພີ່ນ້ອງເອີຍ ເຮົາກໍຊິໄດ້ຂໍໂຕເນາະ ບາດນີ້ເນາະ. ໂດຍ ຢູ່ດີມີແຮງເດີ ໂດຍ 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 ອ້າວ ສະບາຍດີ. ໂດຍ ໂດຍ ໂດຍ. ຖືກເລກພ້ອມມື້ແລງນີ້ ຖືກເລກ ໃຫ້ຖືກເລກສາມໂຕ.